ກັບມາແລ້ວເນາະ. ກ່ຽວກັບມື້ນີ້ເຮົາຈະມາຮຽນຮູ້ກ່ຽວກັບ slider section ຕົວທີ່ມັນເລື່ອນຢູ່ນີ້ແຫຼະ ເຮົາເອີ້ນວ່າ slider section. ເຮົາຈະມາຕັ້ງຄ່າ ມາປ່ຽນຮູບ ມາເພີ່ມຜະລິດຕະພັນ ເພີ່ມສິນຄ້າເຂົ້າໄປໃນນີ້ເນາະ. ແລ້ວເຮົາຈະຕັ້ງຄ່າແນວໃດ ໄປເບິ່ງນຳກັນເລີຍ. ເຂົ້າໄປນີ້ຄັບ WooCommerce ບໍ່ແມ່ນເນາະ Appearance Theme Customize Front Page Section Slider Section. ໃນ Slider Section ເຫັນບໍ່ ຕົວນີ້ 100% ເຮົາໃສ່ 99 ຊະ 99% Organic ເພື່ອໃສ່ຖົງຢາງ. ນີ້ກໍປ່ຽນ Food ເຮົາຢາກປ່ຽນເປັນ Food ອາຫານ ເປັນ Short Vegetable ນີ້ມັນກໍປ່ຽນໃຫ້ Shop Online ເຮົາໃສ່ Buy Now 100% Text Organic Bakery Fresh ນີ້ ເຮົາກໍຈະໃສ່ຮູບຕາມນີ້ເນາະ. ເຮົາມາເບິ່ງໜ້າຕາຮູບມັນຈະເປັນປະມານໃດເນາະ. ອັນນີ້ແມ່ນຮູບ background ມັນຈະເປັນປະມານນີ້ເນາະ. ຕົວໜັງສືເຮົາຈະເອົາມາແລ່ນນີ້ ເພື່ອບໍ່ໃຫ້ມັນສັບສົນ. ແລ້ວຮູບເຮົາຈະມາ slide ຢູ່ນີ້ໄດ້ slider section ເດ້ ມັນຈະນີ້ ແລ້ວຕົວໜັງສືເຮົາຄ່ອຍມາຕັດປະກອບເອົາ. Upload image ເຮົາກໍສາມາດປ່ຽນຮູບໃໝ່ມາໃສ່ໄດ້. ເຮົາກໍສາມາດເພີ່ມໄດ້ເຂົ້າໄປເນາະ, ເຮົາຢາກໃສ່ຫຍັງເຂົ້າໄປ ເພີ່ມເຂົ້າໄປໄດ້ເນາະ. ແຕ່ຫາກວ່າຄັນເພີ່ມອີກຫຼາຍກວ່າຈຳນວນທີ່ມີຢູ່ນີ້ເນາະ, ເຮົາຕ້ອງໄດ້ເສຍເງິນຊື້ເປັນເວີຊັນໃໝ່ Demo Slide in Premium Version. ເພາະວ່າເວີຊັນທີ່ເຮົາໃຊ້ຢູ່ແມ່ນເວີຊັນຟຣີເນາະ, ມັນກໍເລີຍມີຄວາມຈຳກັດ. Organic Asian ປ່ຽນເປັນ Asian ຊະ. Ingredient Tudor ຫຼັງຈາກເຮັດແລ້ວ ເຮົາກໍກົດ Save ນີ້ເນາະ. ຖືວ່າເຮົາສຳເລັດລະ ຈົບຂັ້ນຕອນກ່ຽວກັບການຕັ້ງຄ່າ Slider Section ຢູ່ໃນເມນູນີ້. Refresh ມັນເບິ່ງ 100% Asian 100% Organic ມັນໄປປ່ຽນຢູ່ຕົວນັ້ນເນາະ. ເອົ້າ ເຮົາແລ້ວມີຮູບດີໆ ແລ້ວເຮົາຈຶ່ງມາປ່ຽນນຳກັນ. ໂອເຄ ໄວ້ສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ເຮົາຈະມາຮຽນຕັ້ງລົງໄປເບິດເລີຍເນາະ ຈົນຈຳພຸ້ນແຫຼະ.